ຊື້ສະກົດແທ້ໆ ແລ້ວກໍໃສ່ສົ້ນສູງສີຂາວເນາະ. ໂອ້ ໜ້າຊິເປັນອັນນີ້ເນາະ ເທເນາະ. ບໍ່ ແລ້ວກໍພາຍກະເປົາສີແດງໜ່ວຍໜຶ່ງ 800 ບາດພຸ້ນ. ໂອ້ ທາງອຸນັ້ນ ສ່ຽວນະ ກະເປົາສີແດງໜ່ວຍລະ 800 ແລ້ວເກີບກໍຄູ່ໜຶ່ງ 300 ເນາະ. ແລ້ວກໍໃສ່ສະກົດພີ ໃສ່ດຽວພໍ ແລ້ວກໍໃສ່ຄຳໄດ້ສອງສະລິງນີ້. ປາໂທ້ ບໍ່ໜ້າຊິ ບໍ່ແມ່ນໄດ້ວ່າເປັນໂສດເລີຍນີ້ ຫ້າງນະ. ຕອນນັ້ນນະບໍ່? ສາວນາງສາມຄົນແຫຼະ. ແຕ່ຖ້າເບິ່ງເດີ ສາວຜູ້ປ້ານີ້ກໍ ດຽວນີ້ກໍຜຶງວ່າພີແຫຼະ ຜູ້ປ້າ ຍັງຜຶງນະ. ເນາະ ຄົນເຮົາເຂົາແບບງາມນີ້ເດ້ເທ ຄົນເຮົາ ບໍ່ ຍັງຜຶງນະ. ອັນນີ້ແຫຼະ ຊ່ວງທ້າຍ ແບບຊິຜຶງ ແບບເອື້ອຍໂລດນະ. ດຽວນີ້ຍັງບໍ່ໄດ້ຜຶງບໍ່ດຽວນີ້? ຜຶງແລ້ວ ຜຶງແລ້ວ. ຈະເຫັນເລີຍບໍ່? ລາວກໍແບບເອື້ອຍເລີຍນະ ສະນາງ ເຈົ້າກໍເບິ່ງຄັກໆນະ. ໄປນຳກັນ ເຂົາເຈົ້າວ່າເອື້ອຍເດ້ ຂ້ອຍນີ້ເອື້ອຍນະເນາະ ເຂົາວ່າ. ບໍ່ໄດ້ແມ່ນ ຂ້ອຍວ່າລູກຂ້ອຍນີ້ ໂອ້ ກໍຍັງບໍ່ຄືກັນແທ້ວ່າ. ກໍເບິ່ງຜູ້ປ້າກໍເຈົ້າ ຜູ້ປ້າກຳລັງຜຶງຕອນນີ້ເນາະ. ຫາກໍ 15 ແລ້ວເດ້ 15 20 ປີຍັງຜຶງຄັກເລີຍເດ້. 16 17 ກໍ ຜຶງແລ້ວເນາະ. ເຊື້ອສາຍໃຫຍ່ເດ້ທາງເຮືອນພຸ້ນ. ເອື້ອຍມັນສຸຄົນ ຈະໄປເຫັນບໍ່ ທາງມາຜູກແຂນຢູ່ເຮືອນນະ. ມີແຕ່ເອື້ອຍມັນບັກງາມໆໜຶ່ງ. ຊ່ວງນັ້ນກໍຜຶງຢູ່ເຮືອນບໍ່ ຊ່ວງນັ້ນ? ໂອ້ຍ ຜຶງທຸກຄົນ. ຜູ້ບ່າວເຫັນກໍມັກແຫຼະເນາະ. ລີບຫຼາຍກໍຄືຊິມັກບໍ່ເທ. ແມ່ເຈົ້າກໍຜຶງບໍ່ ແມ່ເຈົ້າ? ພົດຢູ່ທາງອີ່ແມ່ບໍ່ຢາກຜຶງປານໃດ ທາງເຊື້ອສາຍທາງພໍ່ໄປນະ ແຕ່ມີແຕ່ຄົນໃຫຍ່ເດ້. ມີແຕ່ຄົນ ເອົາ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເປີດຄລິບຂຶ້ນມາອີກກະຢູ່ພີ້ແຫຼະພີ່ນ້ອງເອີຍ ທາງບ້ານເອື້ອຍເພັນເພິ່ນອີກຄືເກົ່າເນາະພີ່ນ້ອງເນາະ. ບໍ່ແມ່ນບ້ານພີ່ນ້ອງເອີຍ ໝ່ອງບ່ອນເພິ່ນທຳມາຫາກິນນີ້ແຫຼະ. ຊ່ວງແລງໆ 4 ໂມງຕົງເຂົ້າມາ ກະຍັງໄຄຢູ່ມື້ນີ້ ບໍ່ໜາວມື້ນີ້ ແບບມີແດດມີນັ້ນແດ່ ຮ້ອນ ກະຄັກໄປອີກແນວໜຶ່ງ. ສະບາຍດີເດີ. ໂອ້ ມື້ນີ້ຄືງາມເປັນພິເສດແທ້ມື້ນີ້. ໃສ່ກໍໃສ່. ເອົາ ໃສ່ສິ້ນມື້ນີ້ງາມເດ້ວ່າ. ຮ້ອນເດ້. ບໍ່ ອາບນ້ຳມັນໃສ່ສິ້ນ. ເກັບພື້ນໄດ້ແທ້ ເກັບພື້ນ. ບັດນີ້ຍ້າຍໄປພູເຜົາພຸ້ນແລ້ວບັດນີ້. ຍ້າຍເຮັດ ນີ້ເດ້ ຄື ເຈົ້ານີ້ໃຫຍ່ເດ້ ຄືມາຫຼາຍຈິດຫຼາຍໃຈແທ້. ອໍ ແບບນີ້ຂີ້ຄ້ານລຸກມາເບິ່ງ. ເນາະ ຫຼາຍໃຈອີ່ຫຼີຄົນນີ້. ຫຼາຍຄົນຫຼາຍໃຈເດ້ ຄົນຫຼາຍໃຈ. ຄົນດຽວຈິດຫຼາຍໃຈເນາະ ຄົນດຽວແຕ່ວ່າຫຼາຍໃຈ ຫຼາຍຈິດຫຼາຍໃຈເນາະ. ປ່ຽນບ່ອນນັ້ນບ່ອນນີ້ຢູ່ ບໍ່ຊິໄປຈັກປ່ຽນຜູ້ບ່າວກະ ບໍ່ເພັນ. ໄປມັກແທ້ 40 ແລ້ວໃຜຊິມາລ້ຽງເດ້ເນາະ. ໜັກມີແຫຼະບາງຄົນ. ມີແຕ່ເຂົາຈະນອນນຳເຮົາແຫຼະ. ບໍ່ ສະແດງວ່າມີນະນີ້ບໍ່? ວ່າແທ້. ຮະ? ເຂົາຊິມັກໃຫ້ຕິດໃຈບໍ່ນ້ອງ? ມັກ ມັນຫາກມີແຫຼະ. ມີດອກ. ບໍ່ມີບໍ່? ຊິໄປຊິມັກຊ່ຳຊິງໆ ແທ້ໆ ຄືແຕ່ເກົ່ານະ. ອັນນີ້ບໍ່ຊິງບໍ່ນີ້? ບໍ່ ດຳແຫຼະ. ໂອ້ ແຕ່ວ່າມັນກໍຂາວ ມັນກໍງາມອີກເດ້. ບໍ່ງາມແລ້ວ ມື້ແກ່ແລ້ວເດ້. ຍິ່ງແກ່ຍິ່ງມັນ ແມ່ນບໍ່? ເຖົ້າແລ້ວ. ມະພ້າວຍິ່ງແກ່ຍິ່ງມັນ ເຂົາວ່າ. ບໍ່ມີເງິນລ້ຽງເຮົາດອກເນາະ. ບໍ່? ໃຫ້ເຈົ້າມອດກິບຈັກໜ້ອຍກໍເນາະ ເອື້ອຍຊິເວົ້າເດ້ເນາະ. ຈະມີແນວຢາກເວົ້າບໍ່? ມີແຫຼະ. ຈັກໜ້ອຍກ່ອນ ຈະມາກໍດີຄືກັນ. ສ່ວນໃນຄລິບນີ້ບໍ່ເວົ້າໃສ? ບໍ່ໄດ້ ນອກຄລິບ. ເວົ້າຫຼັງໄມວ່າຊັ້ນຊະ. ຄລິບແລ້ວກໍເນາະ. ເປັນຈັ່ງໃດ ສະບາຍດີບໍ່ຄຸມື້ນີ້? ເອົາ ກໍບໍ່ມີເຂົ້ານ້ຳກິນນະ. ບໍ່ມີເຂົ້ານ້ຳກິນ. ເພາະວ່າ ຍັງບໍ່ໄດ້ມີບໍ່ເຂົ້ານ້ຳນະ? ກໍມີກໍຊື້ກິນໄດ້ເດ້ ເທື່ອລະໂລ ເທື່ອລະໂລເດ້ເນາະ. ໄປຖ່າຍໃນ 30 ສອບແລ້ວກໍຊື້ກິນເນາະ. ບໍ່? ຊື້ຂອງກິນ ຊື້ເຂົ້າໃຫ້ນ້ອງກິນເດ້. ກໍເອື້ອຍເອງນີ້ແຫຼະກິນເນາະ. ຂອງ ເຈົ້າແລ້ວກໍລູກ ນີ້ແຫຼະ. ບໍ່ຊື້ແບບບໍ່ໄດ້ກິນແລ້ວເນາະ. ເອົາໄປໄດ້ເນາະ. ມີແຕ່ແນວກໍກິນ. ເປັນຈັ່ງໃດຊະ ຢູທູບບໍ່ໄດ້ເຂົ້າມາບໍ່? ມີໃຜເຂົ້າມາບໍ່ຄຸມື້? ອາດຊິມີໃຜເດ້. ນ້ອງເມ ນ້ອງມາຍເດ້ຊະ? ຍັງນະ. ຍັງບໍ່? ຄືວ່ານ້ອງມາຍເພິ່ນຜ່າຕັດວ່າ. ຜ່າຕັດໄສ້ຕິ່ງ. ອີຫຍັງຜູ້ໜຶ່ງຈ່ອຍໆ. ມີ ມີ ມີ. ເຮີ້ຍ ບໍ່ແມ່ນ ນ້ອງມາຍ. ມັນຊື່ອີເມໃດກັບອີມາຍ ແລ້ວເຂົາປ່ຽນຊື່ໃໝ່ບໍ່ນີ້ຄົນ? ນ້ອງມາຍ. ເອື້ອຍນະຊື່ເມ. ເປັນໄດ້ຈັ່ງວ່າຜ່າຕັດແຕ່ລະຄົນມາເນາະ. ໂອ້ ເຈົ້າເປັນຫຍັງ? ເປັນໄສ້ຕິ່ງ. ເຮົາກໍໄດ້ຍິນຂ່າວວ່າເປັນໄສ້ຕິ່ງ. ບໍ່ ເຂົາອົດເຂົ້າເດ້. ບໍ່? ເຂົາແບບຫຼຸດຫຸ່ນແລ້ວກໍເປັນທຸກທີບເລີຍເນາະ. ຫຼຸດຫຸ່ນແຫຼະ. ຫຼຸດເດີ ຫຸ່ນນີ້ມັນເປັນທຸກທີບໄດ໋. ບໍ່? ຄົນເຮົານະ ເປັນທຸກທີບໄດ້. ກະເພາະອັກເສບ ກະເພາະຫຍັງບາດແລ້ວຕິ? ແມ່ນແຫຼະເນາະ. ກະເພາະຊອດແລ້ວເນາະ. ກິນແລ້ວຈະອ້ວນກໍໄດ້ອ້ວນນະ. ເຈົ້າໄດ້ສະບໍ່ໄດ້ຫຼຸດບໍ່? ບໍ່. ຫຸ່ນທຳມະຊາດຕິ? ເຫັນມາ. ຮະ? ຄວງນີ້. ຈະຜ່ານເຫັນເຮົາ? ຜ່ານເຫັນມາ ມາເຮົາຕອນແລກ ຂ້ອຍກໍຈື່ສຽງລົດ. ບໍ່? ເຈົ້າກໍເຫັນເຮົາສາວກິນນີ້? ເອົ້າ ຂ້ອຍຈື່ຈັດເນາະ. ຈື່ສຽງລົດບໍ່? ສຽງລົດຈັ່ງນະ. ຂຶ້ນໄປຫຍັງຊະ? ໄປເຮືອນໝູ່ບໍ່? ໄປສູ່ເຂົ້າກິນນີ້ດຽວນີ້. ໂອ້ ຂຶ້ນໄປຫຼິ້ນບໍ່? ແຕ່ວ່າຍາຍນີ້ບອກວ່າ ໄປຊື້ຂອງກິນມາແດ່ເນາະ ມັນມີລົດນະ. ຜົວມາແລ້ວເລີດໆ ອັນນີ້. ເຂົ້າເດີ ເຂົ້າ ບໍ່? ມັນຄົນຫາເງິນແລ້ວແບບວ່າແຕ່ກີ້ແຕ່ກ່ອນເນາະ ມັນກໍຂໍໂທດ ມັນຫຼາຍຜົວເກີນເນາະ. ໂອ້ ຍ ເຮົາເຂົ້າໄປບໍ່ຜິດພາດເດ້ນ້ອງເອີຍ. ເອື້ອຍຮັກເດ້ ເອື້ອຍຈຶ່ງບອກ. ໂດຍ. ເອື້ອຍບໍ່ຮັກເອື້ອຍບໍ່ບອກໄດ໋. ຂອງເອື້ອຍເປັນໝູ່ກັນສະໜິດກັນເດ້. ລາວກໍຕິດຕາມເຮົາບໍ່? ລາວກໍຈັກເຮົາ. ອ້າວ ບໍ່ຈັກເດ້ ຂ້ອຍເລີຍບອກວ່າໃຜສ່ຽວນຳເທວ່ານະ. ຄືເຫັນລາວເອີ້ນຊື່ເຮົາວ່າເທ ເທ ເທ. ວ່າມັນນະ ຢູ່ຄົວພຸ້ນໃດ໋. ນາຍຮ້ອຍນາຍພັນບໍ່? ໃຫຍ່ອີກ. ເງິນ ບໍ່ ຄືວ່າຄືໂຕແລ້ວນະ ຈະເຫັນຊະບໍ່? ລາວກໍຫຼໍ່ໄດ໋. ບໍ່ ເຂົາສູງໄດ໋. ແຕ່ສ່ຽວຢາກຂີ້ຮ້າຍແບບຄົນເຕ້ຍເດ້. ເອົ້າ ບໍ່ ສ່ຽວຊິບໍ່ງາມໄດ໋. ບໍ່ງາມບໍ່? ຄວາມຫຼໍ່ນະ. ເດ້ ນັ່ງນີ້ເນາະ. ພາກັນກິນເຂົ້າກິນນ້ຳກັນຍັງບໍ່ນີ້? ຊິກິນໄປຊັ້ນລະກະກິນແຈ່ວກະປູ. ນັ່ງຫັ້ນບໍ່? ນັ່ງຫັ້ນບໍ່? ເຈົ້າບໍ່ແດດບໍ່? ຮະ? ບໍ່ແດດບໍ່ນັ່ງ? ຢ່າວ່າໜ້າດຳແຮງແລ້ວ. ດຳແລ້ວ ແຕ່ເຈົ້າແຫຼະຊິດຳ. ບໍ່ຢ້ານດອກເຮົານະ ສູ້ແດດສູ້ຝົນ. ຖ່ານເພິ່ນຂາຍແລ້ວບໍ່ມື້ນັ້ນນະ? ສີ່ຫ້າສອບ. ມີຫຍັງສະ ຕາກຂີ້ງົວໄວ້ທອດກິນບໍ່? ກໍດຽວຕາກຂີ້ງົວແຫ້ງໄວ້ທອດກິນນະ. ໂອ້ໂຕ ພີ່ນ້ອງເອີຍເນາະ. ແດດໄດ້ແທ້. ສ່ຽວວ່າ ເປັນຈັ່ງໃດ ບໍ່ໄດ້ເມືອບໍ່ ອັນຢ້ຽມຢາມລູກນະ? ຫຶ ປູປາ ປູປານານ້ຳ. ເຈົ້າປິດມັນກ່ອນ ປິດມັນ. ຮະ? ປິດກ່ອນນັ້ນນີ້. ເຈົ້າຊິເວົ້າຫຍັງເດນີ້? ບໍ່ ປິດກ່ອນ. ເວົ້າຫຼັງໄມໄດ້ບໍ່? ດຽວປິດຄລິບກໍໄດ້ ບັດເຮົາຈົບຄລິບຈັ່ງເວົ້າກໍໄດ້. ເນາະ ເນາະ. ຢາກເມືອຢູ່. ຢາກເມືອຢູ່. ແຕ່ເອື້ອຍຊິບໍ່ມີເງິນເນາະ. ບໍ່ມີເງິນໄດ້ ມັນຊິເຮັດໄດ້. ເອົ້າ ໃຊ່ວ່າຂາຍຖ່ານໃໝ່ ໆ ໄດ້ຢູ່ ດຳນ້ອຍ ດຳນ້ອຍ ມັນຊິກຸ້ມກິນບໍ່ເນາະ? ຊື້ເຂົ້າກິນກໍເບິດເລີຍຕິ. ຊື້ຫັ້ນຊື້ນີ້ໃຫ້ນ້ອງກິນ ປາກຕົວເອງເດ້. ເພື່ອຕົວເອງນະເທ ມີເທົ່າໃດກໍໃຊ້ໄປເທົ່ານັ້ນແຫຼະ. ເຄື່ອງໃຊ້ເຄື່ອງສອຍ ສະບູຫຍັງ. ບໍ່ ສະບູຊື້ເອງໝົດແຫຼະເນາະ. ເອີຍ ຊິເບິ່ງໄປເດ້ນ້ອງເອີຍ. ໂດຍ. ເຮົາກະອັນນັ້ນຢູ່ ມັນຮັກ ຄືບໍ່ເຫັນບໍ່? ຄືບໍ່ເຫັນນ້ອງປູປາເຮົາ ເຮົາບອກນຳແມ່ສົມໂອ ຍ່າສົມໂອວ່າ ເຄີຍເຫັນນ້ອງປູປາບອກແດ່ເດີວ່າ ໃຫ້ລາວເສຍຄ່າໄຟແດ່ວ່າ. ແຕ່ວ່າຄ່າໄຟນີ້ຍັງບໍ່ໄດ້ມາ. ປະມານວັນທີ 15 ຂ້ອຍຊິແຫຼະ ໄດ້ຍິນແມ່ອັນກຸກກີ້ເວົ້າວ່າວັນທີ 15 ຄືອຸດສາເພິ່ນນະ. ມັນກໍບໍ່ຫຼາຍເດືອນດອກເນາະ. ເສຍ 20 30 ແຫຼະເທ. ບໍ່ແພງດອກ ເຈົ້າກໍບໍ່ມີຫຍັງ ມີແຕ່ດອກໄຟຊື່. ແລ້ວຈະມາ ແລ້ວມາ ແລ້ວກໍໄອ້ເຊອຸເດ້ ຈະມັນຢູ່ໃນໃຈອຸເດ້. ເອົາ ກໍເຮືອນລາວຫັ້ນແຫຼ້ວ. ລາວກໍເຜົາຖ່ານຢູ່. ບໍ່ມີເງິນຄືກັນກັບເຈົ້າແລ້ວ ລາວກໍໄດ້ ບໍ່ຈັກທາງຫາລາວວ່າ ບັດຊິປະກໍບໍ່ໄດ້ ອາຊີບເກົ່າອາຊີບເດີມກໍ ຫິວເນາະນ້ອງເນາະ. ຫິວແຫຼະ ເອື້ອຍກໍມາຢູ່ນີ້ແຫຼະ ຢູ່ໃນດົງໃນປ່າ ຈັກຊື້ນ້ຳເດ້ເນາະ ກໍຖືກນຶກນອງຢູ່ເນາະ ນ້ຳກິນນັ້ນແຫຼະ. ຕົກເທົ່າໃດນ້ຳຢູ່ພີ້? ໂອ້ຍ 15 ພຸ້ນເດ້ ແພງ ເນາະ. ບ້ານເຮົາຄືບໍ່ໄດ້ແພງປານນັ້ນ 8000 ໃນບ້ານເຮົານະ. 8000 ກີບ ເພາະວ່າແຫຼະ ມັນໃນເມືອງມັນກໍແພງ. ທ່ານເຈົ້າໄດ້ເສື້ອໃໝ່ ຊົງໃໝ່ແລ້ວ ເຈົ້າມີເງິນນະ. ຮະ? ເພື່ອໄດ້ພັນໃຫ້ເຈົ້າເນາະ ພັນເຈົ້ານັ້ນ ຄຸຍໂທງສັກເດ້ ຄຸຍເງິນແລ້ວຫາ. ຄຸຍໂທງສັກແລ້ວນັ່ງຢູ່ເນາະ. ແລ້ວກໍເຈົ້າຍິ້ມໆ ພັນເຫັນມາແລ້ວນະວ່າ ຕ້ອງມາແລ້ວແຫຼະ. ພັນຄືນນີ້ບໍ່ ລະວ່າໃດ? ພັນແຫຼະເນາະ ພັນອີ່ຫຼີໄດ້ ຈັ່ງວ່າໄດ້. ບໍ່ແມ່ນເວົ້າເອົາບໍ່? ບໍ່ ຄົນຄືເອື້ອຍບໍ່ເວົ້າ. ເຈົ້າຕົວະໄປຈ້ະ? ບໍ່ຕົວະ ບໍ່ ເປັນຄົນອັນນີ້. ຕົວະແມ່ນຫຍັງ ພັນເລີຍ ສຸດກ່ອນນີ້ກໍພັນກໍມາໂລດຕິ. ມາແລ້ວເນາະ. ແປວ່າເຈົ້າກໍຄວັນເຫັນຢູ່ເນາະ. ຜູ້ກັນນີ້ ເຈ້ເອື້ອຍນະເດີ ເອົາ ທາງ FC ຊິວ່າໄດ້ກໍວ່າເນາະ. ສາທຸເດີ ໃຫ້ເຄັດໃຫ້ຢຳເນາະ ແລ້ວກໍພັນເຫັນເຈົ້າເນາະ. ແລ້ວຊິເລືອບລັບອີກເນາະ ພັນວ່າເອື້ອຍນະລົງນ້ຳແລ້ວຢຽບຂີ້ເຕັມໝົດ. ໂອ້ ຂີ້ຫຍັງຫັ້ນນະ? ເປັນປ່າແທ້ໆ. ເອື້ອຍເອົາລົງໄປມຸດນ້ຳຢູ່ໃນເຊເດ້. ບໍ່ ຢຽບຂີ້ຄົນເຕັມມາເລີຍເນາະ. ເອີຍ ພັນເດ້. ຈະວ່າ ພັນຄັກໆເດີ. ແລະເລກເອື້ອຍມັນຊິອອກທາງລ່າງຫຼືທາງບົນເດີ ເລກລາວໄດ໋. 41 42 ຫັ້ນ. 41 42. ເອົາ ຂີ້ມັນເຕັມໃນນ້ຳເດ້ ເປັນຫຍັງກະປ້າແຫຼະນ້ອງ. 41 42 ນັ້ນເປັນເລກຫຍັງບັດນີ້? ຫອຍເດ້. ຫອຍ ປາຄາວປາແກ້ງເດ້ນ້ອງ ໃສ່ບ່າວເດ້ເທ. ຂີ້ຫອຍວ່າຕິ. ເອື້ອຍພັນນີ້ເນາະ. ໂດນໆ ເອື້ອຍຈະພັນເທື່ອໜຶ່ງເນາະ. ພັນຂຶ້ນ ໄປທາງໃດກໍມີແຕ່ຂີ້ ໂອ້ຍ ຊິຢຽບຂີ້ແລ້ວນີ້ວ່າ. ຂີ້ເຕັມໝົດ ເອື້ອຍມຸດນ້ຳເດ້ນີ້ ຂ້ອຍນີ້ກໍນ້ຳສີເດ້ເທ. ນ້ຳສີເດ້ນີ້ກະ ເທື່ອໆກໍມັນແມ່ນກໍ 41 ເນາະ ມັນອອກເນາະ. ອັນນີ້ ຖ້າມັນຂຶ້ນກໍ 42. ເຈົ້າລ້ຽງນາກບໍ່ເຈົ້າ? ບໍ່ ຂີ້ເດ້ນ້ອງ. ເອົ້າ ນາກຍາຄູ ບໍ່ມີ. ບໍ່ມີບໍ່? ຂ້ອຍເອງມັນນ້ຳສີເດ້ ຂ້ອຍມຸດນ້ຳເອງນີ້. ເຂົາວ່ານ້ຳສີ. ອ້າວ ຄົນນ້ຳສີກໍ 41 ຫັ້ນເດ້ 42 ຫັ້ນເດ້. ເອື້ອຍນະ ເອື້ອຍເຄີຍແປເລກ 42 43 44 ບໍ່? ບໍ່ໄດ້. ເຫັນບໍ່? 44 41 ແມ່ນບໍ່ເຈົ້າວ່ານະ? ເອີ 41 ເອີ 44 ກໍແມ່ນໄປຈັກ ມື້ນີ້ ບໍ່ ຢູ່ໃນນ້ຳບໍ່ເປັນຫຍັງ. ມື້ນີ້ກໍວັນຈັນເນາະ. ເອີ ເປັນປາໂລດ ຂ້ອຍວ່ານະເນາະ. ພໍດີເດັກອອກ. ໂອ້ຍ ແຮງຈະຖືກເດ້ເນາະ. ເຈົ້າຄາດວ່າອັນເປັນຫອຍກັບປາຕິເຈົ້າຕິ? ເອື້ອຍກໍຢູ່ໃນນ້ຳເດ້ ມຸດລົງນ້ຳເດ້. ເອີ ເອື້ອຍເອງມຸດລົງເດ້ ເອື້ອຍແລະມຸດລົງກໍຍ່າງຢູ່ໃນນ້ຳແລ້ວຢຽບ ມີແຕ່ຂີ້ເຕັມເລີຍ. ເອົາແລ້ວ ຂີ້ຍັງມາຫຼາຍແທ້. ເອົາລອງອັນນັ້ນບໍ່ ໃຫ້ອັນບອກ FC ເພິ່ນຈະວ່າເພິ່ນຊິຊື້ຈ້ະ. ລອງດູເນາະ. ເອີ ແນວໃດບອກຕົງໆໂລດ. 41 42 ຫັ້ນແຫຼະ ກະ ກໍບໍ່ຖືກ ເຂົາມາດ່າເຈົ້າເລີຍ. ເອີ 30 70 ເດ້ ຖ້າມັນອອກທັງຫຼາຍກໍແລ້ວ. ເອີ ເດັກເນາະ. ຄັນບໍ່ຖືກເດ້ຊະ? ຖືກນະ ກໍວ່າແນ່ນອນ. ຖືກບໍ່? ເລກເອື້ອຍເນາະ. ຢ້ານວ່າບໍ່ຖືກ FC ມາດ່າຫົວແຮງແລ້ວ ເວົ້າຕົວະເຂົາເສຍເງິນແລ້ວ. ບ້າຕາຍເລີຍດ່າເນາະ. ສຳວາດສະໜາມີເນາະ. ຂ້ອຍຜ່ານໄປນີ້. ເອົາໝາມາໃສ່ນີ້. ລັກກີ້ມານີ້. ເອົາໝາມາໃສ່. ເອີ ໝາເອື້ອຍນີ້ແຫຼະ. ນີ້ນະ. ໝາ ກີ້ກໍບໍ່ໄດ້ເຫັນ. ໝາຂອງໝູ່ເອື້ອຍມາ. ເອີ ແມ່ນບໍ່? ເຈົ້າແຟນມານີ້ບໍ່ຈັກ. ບໍ່ມີແຟນ. ເອີຍ ເຈົ້າວ່າມາລີ້ໄດ້ນະ ແມ່ນບໍ່ຈັກ. ເອີ ໃສ່ມັນຊິມາ. ບໍ່ ແຕ່ດົນແລ້ວ. ລັກກີ້ບໍ່ນີ້? ເອີ ລາວມາໃຫ້ນີ້. ລັກກີ້ຜີບ້າ ຕົວຜູ້ຫຼືຕົວແມ່? ແມ່ໄດ້ແທ້. ງາມໄດ້ ຫາກໍໄດ້ 6 ເດືອນໜຶ່ງໄດ້. ຂາຍໄປຊື້ໂຕ. ເອົາ ຮະ? ຊິຂາຍເທົ່າໃດ? ບໍ່ບ່າວ. ມາຫາຕິ ມາເຈົ້າອີ່ຫຼີບໍ່ນະ? ເຮົາເຫັນບໍ່ຢູ່ນຳເຮົາ. ມັນລະງາມແທ້. ຮັກເຂົ້າໄປນຳໃຜກໍໄປເນາະ ເນາະ. ຢ້ານເມືອ ຢ້ານບໍ່ຢູ່ ຢ້ານໄປທີ່ ບັກໃຫຍ່ໄດ້ພຽງແອວໄປໄດ້. ບໍ່ ລັກກີ້ 6 ເດືອນ ຕົວແມ່. ອໍ ຢາກໄດ້ຕົວຜູ້ແລ້ວເຮົານະ. ຕົວຜູ້ມັນແບບມັນກວ້າງໄປໄດ້ແທ້. ເຮົາຕົວແມ່ເຮົາບໍ່ແມ່ນຫຍັງດອກ ມັນແຜ່ ບໍ່ຢາກໄດ້ລູກມັນນະ. ເອີ ມັນຫຼາຍ. ໂອ້ຍ ຈັ່ງຕາມໄປສາມໂຕ. ອຸ້ຍ ໝາມັນກົວແລ້ວ. ບໍ່ ແມ່ໃໝ່ນີ້ສາມໄດ້ແທ້. ບໍ່ ໝາໃຫຍ່ແບບນີ້ ເຮົາ ມັນແຜ່ແລ້ວລ້ຽງບໍ່ໄຫວ. ເອີ ຊາວຜູ້ປ້າບໍ່ໄດ້ຢູ່ຕິ? ບໍ່. ນັ່ງລົງລັກກີ້ ນັ່ງລົງ ນັ່ງລົງລູກ ນັ່ງລົງດູຫາ ນັ່ງເປັນບໍ່? ສັ່ງໃຫ້ມັນນັ່ງດູຫາ ໄດ້ບໍ່? ກີ້ມາໄດ້ເດ້. ລັກກີ້ ມັນງາມ ມັນງາມ ມັນແພງສີ ກ້ຽງເນາະ. ງາມ ກ້ຽງງາມມາເລີຍ. ດຽວເອື້ອຍຊິອາບນ້ຳໃຫ້ມັນ. ເອີ ອາບນ້ຳອາບຫຍັງໃຫ້ມັນແດ່. ນີ້ແຫຼະໄວ້ໃຫ້ມັນເຫົ່າເຈົ້າກະ. ເອີ ມັນເຫົ່າເກັ່ງ ໆ ນີ້ນະ. ກາງຄືນມາກໍເຫົ່າເລີຍຕິ. ຂອງໝູ່ເອື້ອຍນີ້ ນີ້ນະ. ຮະ ບໍ່ຂອງໝູ່ເພິ່ນ ເພິ່ນຈະຂາຍ. ຂາຍ ວ່າຢອກ ກະລີເນາະ. ສວຍເລີຍເນາະ. ວ່າຂາຍວັນເອົາລົດເວີໆ ມັນເຂົາເຫັນເອົາແລ້ວ ຄັນຊິວ່າເຮົາລັກໝາອີກແລ້ວ. ຕາຍແລ້ວ ຕົວແມ່ໄດ້ເຖະງາມ. ເອີ ກິນເຂົ້າກັບຫຍັງກໍລືມລະກິນນີ້. ກິນເຂົ້າກັບກະປູ ກະປູ. ຂຸດແຖວໃດກະປູນະ? ພຸ້ນແຫຼະ ທົ່ງນາພຸ້ນ. ທົ່ງນາພຸ້ນ. ໂອ້ ທົ່ງນາບ່ອນນັ້ນນະ. ນ້ອງເດີນ. ບັດພີ້ຈ້ະ ທາງພີ້ນ້ອງເດີນ. ທາງພີ້ກໍທົ່ງນາຄືກັນ. ຢູ່ພີ້ກໍຫຼັກນະ 12. ບໍ່ໄດ້ບໍ່ກົບຂຽດ ບໍ່ມີຕິ? ໄດ້ກະປູສາມໂຕມາແລ້ວປົນກິນ. ໃຄດອກກິນງ່າຍຢູ່ງ່າຍ. ມີເງິນໄດ້ແທ້ ມີເງິນກໍຊິກິນແນວແຊບຢູ່ເນາະ. ຊິກິນເປັນຫຍັງ? ໝູກະທະບໍ່? ຢາກກິນໝູ. ຊີ້ນໝູ. ເອີ ລູກແລ້ວຢາກເນາະ ລູກກໍຢາກ. ເຈົ້າບໍ່ຢາກເຈົ້າຕິ? ເອີ ກໍຢາກຄືກັນ. ຢາກຄືກັນ ແຕ່ບໍ່ມີເງິນຊື້. ໄປເສຍ ໄປຕະຫຼາດ ກູຊິຊື້ຫຍັງໄດ້ ເນາະ. ເງິນ 40-50 ກໍເບິດແລ້ວຕິ. ຄ່າລົດຄ່າລາງໄປກໍບໍ່ໄດ້ຈ້າງແລ້ວ ກູຍ່າງໂລດແຫຼະ. ຍ່າງໂລດບໍ່? ອ້າວ ມັນກໍບໍ່ໄດ້ໄກເນາະ. ເອີ ຍ່າງ ຈັກໜ້ອຍກໍຍາມພົ້ນຊິມາຫາໜໍ່ໄມ້ຂາຍນີ້. ເອີ ຈັກໜ້ອຍກໍຊິຢູ່ເວົ້າໄດ້ໜຶ່ງກັບເຈົ້າດອກ ບໍ່ຕ້ອງເວົ້າເນາະ. ໂດຍ ຖ້າເວົ້າແລ້ວຫຼັງໄມກ່ອນ. ເອີ ຊິເວົ້າຄືເຈົ້າ. ໂດຍ ຢູ່ໄປແບບນີ້ແຫຼະເຈົ້າກໍເນາະ. ຢູ່ບ້ານນອກເອີຍ. ອັນໝູ່ເຈົ້າວ່າ ເອີ ຍາຍອຸສາວ່າ ເປັນຈັ່ງໃດວ່າ ອັນອີເພັນນະວ່າມັນປຸກແລ້ວບໍ່ ຕູບມັນນະວ່າ. ບໍ່ມີ ຍັງຫັ້ນແຫຼະວ່າ. ເອີ ເສຍວ່າ ເອີ ຢ່າໄປແຫຼະ ສົງສານມັນຄືກັນແຫຼະເຈ້. ຄົນສຸກຄືກັນເດ້ນ້ອງ. ໂອ້ ວ່າແຕ່ກະບາບມັນເນາະ ລາວວ່າຊິໄດ້. ກໍສົງສານເສຍຢູ່ ຄົງເປັນເສຍດຽວເນາະ. ເອີ ເອື້ອຍນະເດີ ປີໜ້າເນາະ ສຳເອື້ອຍມີເງິນຖ່າຍບັດນີ້ກໍເອື້ອຍຊິໄປທຳງານຢູ່ກຸງເທບເນາະ. ໄປໄທ ທຳບໍ່ຫຳໃຫຍ່ກ່ອນ. ປະມານ 13 ປີ. ຊິໄປເຮັດງານຫຍັງ? ຊິປ່ອຍຢູ່ນຳປູປາເດີ ກໍມີໝູ່ຢູ່ພຸ້ນນະ. ເຂົາຊິເອົາຢູ່ບໍ່? ຊິໄປລ້າງຖ້ວຍລ້າງບ່ວງເດ້ ເຮັດແນວກໍບໍ່ໄດ້ດອກ ໄປລ້າງຖ້ວຍ. ໄປບ່ອນເກົ່າກັບແມ່ອຸສາບໍ່? ບໍ່ດອກ ຂໍແຕ່ໄປຮອດນ້ອງເອີຍ. ລາວວ່າລາວກໍຊິໄປຄືກັນໃນປີໜ້ານະ. ຈະໄປ ເວົ້າກັນຢູ່ບໍ່? ສ່ຽວຈະໄປກັບຂ້ອຍເດ້. ຈະເວົ້າກັນຢູ່ລະວະ? ເອີ ຄືໝູ່ດຽວ. ເອີ ທຸກຫຼາຍຢູ່ນີ້ບໍ່ໄຫວແລ້ວແທ້. ຢາກໄດ້ຫຍັງງາມໆນຳໝູ່ກໍບໍ່ໄດ້ເດ້ ແທ້ເອີຍ. ຢາກໄດ້ເກີບຖືກໍມີຢູ່ດອກ ໃໝ່ແບບຊື້ອັນຊື້ນີ້ກໍບໍ່ມີຫຍັງເນາະ. ຄົນເຮົາໂຕເກີດຊາດດຽວມັນກໍຢາກໄດ້ໝົດແຫຼະແທ້. ໂດຍ ເຫັນເຂົາລວຍນະແທ້ ບໍ່ແມ່ນວ່າຢາກໄດ້ເກີນໝູ່ ຢາກມີເງິນໃນກະເປົາເດ້ເນາະນີ້. ມັນງອມໃນໃສກໍບໍ່ມີເງິນນະແທ້. ຈັກໃຜຊິຫາໃຫ້ເນາະ. ຜົວກໍພໍແຕ່ສ່ຳນັ້ນເນາະ. ກໍປາກັນດົນແຫຼະເນາະ 2-3 ປີແຫຼະ. ໂດຍ. ແລ້ວລູກລະຄິດມານີ້ ຈັກຊິກິນຫຍັງເພິ່ງຫຍັງຫັ້ນນະ ເອື້ອຍເພັນ ໂອ້ຍ ຄິດຫຼາຍຢ່າງຕິ ຫົວຊິແຕກແລ້ວ. ເຈົ້າບໍ່ຮູ້ນຳເອື້ອຍດອກ. ສະໝອງປິ່ນບໍ່ດຽວນີ້? ກໍຢາກໄດ້ເງິນຫັ້ນເດ້ ເວລາເຈັບເປັນມາເດ້ແທ້. ເວລາໂຕເອງຫິວເຂົ້າ ເຂົ້າໝົດຂັນ ບໍ່ທັນຈູດກໍອົດ ຈັ່ງເທື່ອກໍໄດ້. ນອນທ້ອງຮ້ອງໂກກາໂກກາ ກູເຄີຍອົດຫັ້ນນະແທ້ ນ້ອງເອີຍ. ຂໍໂທດນະ ເວົ້າມຶງນັ້ນລະ. ໂດຍ. ຕອນຢູ່ເຮືອນຂ້ອຍ ຂ້ອຍຍັງບໍ່ຫິວປານນີ້ລະເອີຍ. ມານີ້ກູອົດເຂົ້າໄດ້ເທື່ອເດີ. ມານີ້ນະ. ໂອ້ຍ ເຈົ້າບໍ່ເຫັນນຳເອື້ອຍດອກ ແລ້ວກໍ ຊ່ວງນີ້ນີ້ບໍ່? ແກງຜັກບົ້ງນີ້ເອື້ອຍກໍກິນຊື່ໆ ທ້ອງເອື້ອຍຮ້ອງໝົດຄືນນະ. ຢາກເດ້ແທ້. ບັດເຮົາຢາກໄປ ຍາກລູກເດ້ ຢາກໄປຫາໝູ່ຄູ່ຢູ່ຫຼັກ 8 ກໍໄປບໍ່ໄດ້ ມັນບັງຄັບມັນໄປນຳ. ແລ້ວລູກຍ່າງນີ້ສົງສານມັນເດ້ເນາະ. ໂດຍ. ແລ້ວກໍຖ້າມີເງິນພຸ້ນແຫຼະ ໃຫ້ເພິ່ນເຊັງຫັ້ນແຫຼະ. ຈັກຊິໂຮມ ເພິ່ນວ່າ FC ເພິ່ນວ່າ ໃຫ້ອັນນັ້ນເດ້ ເຂົາວ່າ ໃຫ້ອັນເພິ່ນເມືອຮຽນ. ລູກ ໃຫ້ເມືອ ຂໍແຕ່ວ່າມີຄ່າເງິນລາວກິນໂຮງຮຽນກ່ອນ. ແລ້ວຂ້ອຍຊິຫາມາແຕ່ໃສ? ຊ່ຳດຳແສນສອງແສນ ຊິບໍ່ກຸ້ມມັນກິນເດ້ເນາະນີ້. ຕ້ອງໃຫ້ລາວ ແລ້ວຂ້ອຍຊິມາອອກມາເຮັດທານຫັ້ນນະ. ກໍມັນກະທອດບໍ່ໄດ້ ຊື້ກິນໄດ້ແທ້ ອັນນັ້ນແຫຼະ ອັນນີ້ແຫຼະ ອັນນີ້ເອື້ອຍ. ເຮົາວ່າປະໄວ້ນຳປູປາກໍຢູ່ໄດ້ຢູ່ບໍ່ຈັກ. ໂດຍ ໄດ້ແລ້ວ ຂ້ອຍຊິບອກເອງດອກ. ປູປາເຈົ້າກໍບອກເອົາແຫຼະ ໃຫຍ່ກໍເບິ່ງນ້ອງເບິ່ງຫຍັງເຈືອກໍບອກເອົາແຫຼະ. ກໍຢາກໃຫ້ນ້ອງຮຽນນັ້ນແຫຼະ ລະເອີຍ. ເອີ ຍາກວ່າມັນມານີ້ກະ ເຮົາບໍ່ຕ້ອງຕັດອະນາຄົດເດັກວ່າຊັ້ນຊະ. ເຮົາຕ້ອງເອົາມາເບິ່ງກ່ອນລູກນີ້ນະ ແບບມັນບໍ່ມີເງິນແທ້ໆ ມັນໄປໂຮງຮຽນແຕ່ລະມື້ເດ້. ເວລາກໍເມືອຊະຈັກ 3-4 ແສນເນາະນີ້. ໃຫ້ນ້ອງມັນຍອມກິນໄປໂຮງຮຽນເດ້ນ້ອງ. ໂດຍ. ແລະເອື້ອຍຢາກຕາຍກໍເລື່ອງເອື້ອຍເນາະ ເອື້ອຍບໍ່ສົນໃຈຫຍັງໝົດຄູ່ມື້ນີ້ນະ. ແມ່ນ. ຂໍແຕ່ລູກອີ່ມນະແທ້. ໂດຍ. ຄືປ້າວ່າອີ່ແມ່ເພັນ ທາງ FC ຮຽນ ຮຽນກໍຂ້ອຍມີເງິນກ່ອນລະເອີຍ. ກູມີ 5-6 ແສນ ກູຊິມອບໃຫ້ມັນໝົດ ກູຢູ່ນີ້ຄົນດຽວ ກູຈະຕາຍກໍເລື່ອງກູວ່າ. ຄະແນນລູກສະບາຍ ຄະແນນລູກມັນເປັນນະເນາະ. ຢາກໃຫ້ນ້ອງຫັ້ນ ເພາະວ່າມັນໃຫຍ່ມາ ມັນໄປແບກເຄື່ອງແບກຂອງ ພໍໄດ້ຈົດໄດ້ຂຽນໄດ້ນະແທ້. ໂດຍ. ໃຜຊິໃຫ້ອອກນ້ອງເອີຍ ຂ້ອຍຂໍຄູມາແລ້ວ. ໃຫ້ຂໍໄປນຳຂ້ອຍກ່ອນ. ເພິ່ນກໍວ່າແນວໃດ ທາງຄູເພິ່ນນະ? ຊິບໍ່ເປັນຫຍັງເພິ່ນວ່າ ເພິ່ນກໍອະນຸໂລມໃຫ້ຢູ່ຕິ. ຂ້ອຍໄປຫາເງິນກ່ອນ ໃຫ້ນ້ອງຊື້ກິນໂຮງຮຽນກ່ອນນະ. ເທື່ອໆກໍຢູ່ພຸ້ນເນາະ ຕອນເຈົ້າບໍ່ໄດ້ຊ່ອຍນະແທ້. ນ້ອງໄປໂຮງຮຽນຊື່ໆ ເງິນກີບໜຶ່ງບໍ່ມີນະແທ້. ອ້າວ ກູຊິເພິ່ງໃຜເນາະນີ້. ນີ້ຍະວ່ານ້ອງເມືອກໍໄດ້ 3-4 ແສນເດ້ ຢູ່ໃນຖົງນ້ອງ. ໂດຍ. ນ້ອງຊື້ກິນ ຂອງເອື້ອຍກໍຮັກມັນຄືກັນນ້ອງຫັ້ນ. ເຂົາວ່າຄືແພງແຕ່ລູກຜູ້ຊາຍ ບໍ່ແມ່ນແພງ ແພງໝົດຫັ້ນແຫຼະເນາະ. ລ້ຽງມັນໃຫຍ່ ບໍ່ຈະຖິ້ມມັນບໍ່ໄດ້ເດ້ແທ້. ບໍ່ຖິ້ມບໍ່ໄດ້ລູກຫັ້ນ. ຖິ້ມບໍ່ໄດ້ແລ້ວ. ບໍ່ໄດ້ ຂ້ອຍຖິ້ມຜົວດີກວ່າ. ຖິ້ມຜົວດີກວ່າຖິ້ມລູກບໍ່? ຖິ້ມແຫຼະ ຜູ້ໃດບໍ່ມີເງິນໃຊ້ກໍຖິ້ມ. ຄັນຜູ້ໃດມີເງິນໃຊ້ນັ້ນ ໂອ້ຍ ກໍຮ້ອງໄດ້ນະ ຜົວໜ້ອຍໜຶ່ງເນາະ. ຄັນບໍ່ມີເງິນນະຊະ? ບໍ່ແລ້ວ ເບິ່ງກູຖືກກຳປັ້ນເລີຍເດ້. ບໍ່ໄດ້ ບໍ່ໄດ້ມັກໄດ້ແທ້. ໄດ້ ຄັນວ່າຜົວບໍ່ມີເງິນຊະ? ເບິ່ງກູຊິບໍ່? ບໍ່ໄດ້ ກໍບໍ່ເຄີຍເວົ້າ. ນີ້ແຫຼະ ເອີ້ນຊື່ເຂົາບໍ່? ມັນນັ້ນແຫຼະເນາະ. ຮະ? ເຊື່ອໃຊ່ມັນ. ຊິໄປດ່າເຂົາໄປສັງເດ້. ແມ່ນບໍ່? ລູກຄົນລະພໍ່ລະແມ່ເນາະ ໃຫຍ່ມາຈັ່ງເຫັນກັນ. ຢູ່ໃນພົ້ນທີ່ມັນເຫຼືອເຫດອັນນັ້ນສໍເລີຍນະ ກູດ່າຫຍັງແທ້ໆ. ມື້ນັ້ນເຫັນຢູ່ຜູ້ບ່າວເຈົ້າ. ບໍ່ເຫັນບໍ່? ບ່າວຊີຫັ້ນນະ. ເພິ່ນເຮັດຫຍັງ? ຊ້ອນກັບແມ່ເພິ່ນແຫຼະ ຂີ່ລົດອອກມາ ຂີ່ອອກມານອກພີ້ ຈະວ່າມາຫາເອື້ອຍພິດ ມາຈັກເຮົາວ່າຊີ້ເດ້. ບໍ່ໄດ້ມາບໍ່? ບໍ່ໄດ້. ລາວກໍແນມເບິ່ງເຮົາຢູ່. ຈື່ບໍ່ຈື່ເນາະ. ວານນີ້ບໍ່? ວານນີ້ແຫຼະ. ເຫັນວ່ານຳມາຫາເຈົ້າຢູ່ພີ້. ເຈົ້ານີ້ຊິນັ້ນໄດ໋ ເຈົ້ານີ້ຊິໄດ້ເງິນເນາະແທ້ເນາະ. ເອົາ ເຂົາວ່າແນວນັ້ນ. ຄັນວ່າເຈົ້ານຸ່ງສິ້ນເສື້ອໃໝ່ເດ້. ສິ້ນເສື້ອໃໝ່ ແບບບໍ່ຊົງເສື້ອໃໝ່ເດ້. ແບບວ່າພາຍກະເປົາໃສ່ຫຼັງເດ້. ບໍ່? ເອົ້າ ຄືພານເດ້ນ້ອງມັນຊິວ່ານະ ຄິດຢູ່ແຕ່ເຊົ້າ. ມາໂລດວ່າ ຈຳຂ້ອຍໄປຫັ້ນໄປນີ້ ມື້ເຊົ້າບໍ່ເຫັນຂ້ອຍຊ້ຳວ່າ. ຂ້ອຍວ່າຊິໄປທົ່ງນາພຸ້ນ. ຈ້າ ຊິໄປຫາໝູ່. ເຈົ້າວ່າຊິຖືກເລກຢູ່ຈັກຊັ້ນເນາະ. ເຫັນເຈົ້າເດີ ເອື້ອຍໃນສະພານເຫັນເລືອດເຍາະຈະສະກໍເງິນໄດ້ເຖ. ເງິນບໍ່? ເຫັນນຸ່ງສິ້ນງາມກໍເງິນ. ແບບເຫັນເຮົາຢຽບຂີ້ກໍເງິນເນາະນ້ອງ ແຕ່ເຮົາບໍ່ໄດ້ເດ້. ກໍຜ່ານໄປແຫຼະ. ເພິ່ນມາໃສ? ຍັງວ່າຍັງຝັນເຫັນແບບ ອັນໂຊກຊິເຂົ້າ ເຈົ້າຊິມີຜູ້ຫຼັກຜູ້ໃຫຍ່ຝາກເງິນຝາກຄຳມາໃຫ້ບໍ່ຈັກ ເຈົ້າຝັນ. ກໍເຫັນແລ້ວກໍສຸດທ້າຍມາແທ້ ແທ້. ຮະ? ສຸດທ້າຍມາກັບຕາກຜ້າຫົ່ມດະ. ບໍ່? ເຈົ້ານະບໍ່ຕາກ? ເອື້ອຍເອງແຫຼະ ຈັບເອງ. ຕາກມາ ເອື້ອຍພັນສິ້ນນຸ່ງສິ້ນງາມບໍ່ນີ້? ເສື້ອງາມຕິ. ເອື້ອຍຊິໄດ້ເງິນໄດ້ລະ. ສະແດງວ່າຍັງມີ FC ຊິຝາກເງິນໃໝ່ຢູ່ຊະ. ສາທຸແຫຼະ ສາທຸໄດ້ເນາະ. ຈວ່າຄລິບນີ້ລົງໄປ ຈະວ່າ FC ຊິຝາກເງິນໃໝ່ບໍ່ຈັກ ຝາກເງິນໃໝ່ຈະເປັນຊື້ເຂົ້າຊື້ນັ້ນບໍ່ຈັກ. ຊິມີຢູ່ບໍ່ເນາະ? ຊິມີເງິນຢູ່ໄດ໋ນ້ອງເອີຍ. ຄັນມີເຂົ້າກິນນີ້ຫາຍຫ່ວງແມ່ນບໍ່? ແລ້ວເຮົາກໍຕັດພື້ນແມ່ນກອງໃຫຍ່ໆເນາະ. ໂຮ ແມ່ນໄດ້ຫຼາຍ ເປັນ 40-50 ສອບ ຂາຍຍົກກໍໄດ້ແທ້. ກໍເຮົາທີ່ກຸມນ້ອງເນາະ ບັດນີ້. ອັນນີ້ໄດ້ຫ້າຫົກສອບ ກໍຂາຍຊື້ເຂົ້າ ບໍ່ຈັກຄົນກິນ ບໍ່ຈັກເຂົ້າ. ສົມມຸດວ່າໄດ້ເຂົ້າສອບໜຶ່ງ ເຈົ້າຊິປະໄປໃສ? ອ້າວ ໄປຝາກເມັ້ນນຳໝູ່ກໍໄດ້. ບັດເຮົາຊິໝົດແລ້ວກໍໄປເອົາໄດ້ແທ້. ເຂົາຊິບໍ່ຕັກກິນບໍ່ເລີຍ? ບໍ່ ຄົນເຂົາມີ ເຂົາບໍ່ເອົາຂອງເຮົາດອກເນາະ. ໂອ້ຍ ມີເຂົາບໍ່ຢາກຊື້ເນາະ. ບໍ່ໄດ໋ ບໍ່ເຮັດໄດ້ໝູ່ເອື້ອຍນະ. ຊື່ສັດຕໍ່ກັນ. ຊື່ເດ້ ຄົນຈັກກັນ. ມັນຫຼາຍຄົນຢູ່ ຝາກໃນໃສກໍໄດ້ ຝາກຢູ່ໃນທົ່ງນານີ້ກໍໄດ້ ນີ້ໃກ້ໆນີ້. ຄົນ ເອື້ອຍອ້າຍເຂົາລວຍ. ລູກເຂົາກໍທຳງານ ຜົວກໍທຳງານໝົດ ເທົ່າແຕ່ລາວປູກໝາກບົວໝາກໃຍຂາຍເດ້. ນີ້ເຫັນບໍ່? ພຸ້ນ ໃກ້ຈະຮູ້ດອກເນາະ. ໂອ້ຍ ສົງສານສ່ຽວຢູ່ເນາະ ເປັນໄດ້ສ່ຽວນະ. ເຮັດເປັນ ເປັນອັນຕິ ຄິດຮອດລາວບໍ່? ກໍຄິດຮອດລາວຢູ່. ບໍ່ໄດ້ເຫັນກັນດົນແລ້ວເນາະ. ຮອດແລ້ວບໍ່ເດືອນ? ໂອ້ ເອື້ອຍ ຮອດແລ້ວເດືອນ ເອື້ອຍມາບໍ່ມີເງິນ. ໂອ້ ທຸກຍາກ. ທໍ້ຢູ່ບໍ່ ຄູ່ມື້ນີ້ທໍ້ຢູ່ບໍ່? ທຸກໄປຊິເອື້ອຍ ບໍ່ຢາກເອົາຜົວແຕ່ວ່າຫັ້ນເດ້ເນາະ. ບັດນີ້ນະ ແບບຄິດເບື້ອງຫຼັງ ແບບເຮົາໄປໄກໆເດ້ ກຸງເທບມັນຍັງໂງ່ມາເດ້. ຢູ່ສະບາຍ ກິນສະບາຍເດ້ ອັນໜຶ່ງ 10 ບາດ 20 ບາດ ຊ່ຳຊິກິນ. ບໍ່ໄດ້ຫິວບໍ່ໄດ້ຢາກ ອັນນີ້ອົດ ອົດ ທ້ອງຮ້ອງໂອກາກໂອກາກ ໂອ້ຍ ລຳບາກນະ ລຳບາກແທ້ໆ. ຈັກຊິເຮັດແນວໃດ ລ້ຽວໜ້າລ້ຽວຫຼັງຢູ່ແຫຼະ ຄືເພງເຂົາເວົ້າເດ້. ເພງຫຍັງນະ? ງວກໜ້າງວກຫຼັງວ່າ. ປີໜ້ານີ້ຊິໝຸ່ນໄປໄທບໍ່ໄດ້ປີໜ້າເນາະ? ຕ້ອງໄປຢູ່ແລ້ວ. ໃສ່ ໝັ້ນໃຈ 100% ບໍ່? ໃຫ້ນາງປູປາເບິ່ງບັກຫຳ. ຊ້ຳເອື້ອຍບໍ່ໄປນີ້ ເອື້ອຍຊິບໍ່ມີເງິນໃນກະເປົາດອກປະ. ໄປກັບອັນແມ່ອຸສາເລີຍຕິ. ແກ່ແລ້ວ ແຕ່ສ່ຽວໄປ ໄປຄົນດຽວກ່ອນເນາະ ຂີ່ລົດທົວໄປໂລດ ຄົງຂ້ອຍເຄີຍຢູ່ກຸງເທບເດ້. ບັດເບີເຈົ້າເດ້ຊະ? ມີແຫຼະ ເຮັດແຫຼະເນາະເອີຍ. ບໍ່ ໂຮມແຕ່ນີ້ຫາຂາຍນ້ຳໝາກນ້ຳໄມ້ ມັນຊິໄດ້ບໍ່ລ້ານປາຍ ກໍໄປເຮັດບັດນີ້ເນາະ. ບັດ ອັນໄປກັບແມ່ອຸສາ ແມ່ອຸສາກໍວ່າຊິໄປກັນ. ເພິ່ນກໍຊິຊວນກັນກັບເຮົານີ້ແຫຼະ. ແມ່ນ ໄປຫາລ້າງຖ້ວຍລ້າງບ່ວງວ່າຊັ້ນ. ໄປແລ້ວກັບສ່ຽວນະ ແພງມັນຢູ່ນະ. ສ່ຽວມັນຢູ່ພຸ້ນ ໂອ້ ມັນບໍ່ໄດ້ຈ່ອຍປານນີ້ນະ ສ່ຽວອວບໆໄດ໋. ຢູ່ໄທນະ. ອວບໆຄືກັນ. ກິນດີຢູ່ດີຕິ. ນີ້ສ່ຽວຫິວເດ້ ສ່ຽວກໍຫິວ ມັນລູກຫຼາຍແຮງ. ແມ່ນແຫຼະເນາະ ລາວກໍທຸກວຽກຄືກັນກັບເຈົ້າຊີ້ແຫຼະ. ລູກຫຼາຍຄົນ ສອງສາມຄົນນະ. ຄົນແນວບໍ່ມີຄອບຄົວ ບໍ່ມີເສົາຫຼັກເນາະ. ບໍ່ມີເສົາຫຼັກແຫຼະ ເສົາຫຼັກກໍຄືຜີຫານນີ້ແຫຼະ ໄປ ສູ້ດ້ວຍຕົວເອງເດ້. ເອົາມາກໍດ່າເຈົ້າ. ຫຼາຍຜົວແບບນັ້ນແບບນີ້ ໄປຂາຍໜໍ່ໄມ້ກະໄປລັດຜູ້ຊາຍ ໄປລັດຜູ້ບ່າວ ເອື້ອຍແຮງກະເຕັດຢູ່ນີ້ຫວ່າງຫັ້ນນະ. ບັກຜີບ້າໂລກຈິດອັນນີ້ຫາ. ອັນເຊນະບໍ່? ບໍ່ ຜົວໂຕພໍ່ເຂົາ ທະວາສະໜານີ້ແຫຼະ. ດຽວນີ້ລາວກໍບໍ່ໄດ້ຢູ່ເຮືອນແລ້ວ ລາວກໍຢູ່ເໜືອພຸ້ນ. ຂອງເຮົາປະກັນແລ້ວເດ້ ແທ້ມັນ 2-3 ປີແລ້ວເດ້. ເຮົາກໍເລີກກັນໄປແລ້ວເນາະ. ແມ່ນ. ເອົາສັກໃໝ່ ເດ້ ມັນຈົບກັນ ກໍດີແຫຼະ ເຈົ້າກໍຢູ່ໄປຕາມທຳມະຊາດເຈົ້າ. ເຄີຍເອົາມາແລ້ວ ຜົວກໍແບບໃດກໍເຫັນໝົດແຫຼະ. ເຫັນໝົດແລ້ວບໍ່? ພໍແລ້ວ ຢາກໄດ້ຫຍັງ ຂ້ອຍຢາກໄດ້ແຕ່ເງິນນຳລ້ຽງລູກຂ້ອຍນະ. ເອົາ ກໍລ້ຽງທ້ອງຕົວເອງຫັ້ນເດ້. ມັນກິນຫຍັງມາຄືຫອມແທ້? ມັນ ຈະໝົກມັນບໍ່? ມັນຕົ້ນ ມັນຕົ້ນເຖົ້ານະໃຫ້ເອື້ອຍເດ້. ໝົກບັກແລກິນ ນ້ອງກໍດຳຢູ່ໃນນີ້ກໍຢ່າມັນ. ລູກເຈົ້ານະ? ລາວຍັງເມືອເຂົ້າໂຮງຮຽນຢູ່ເດ້ ລາວບອກເອື້ອຍຢູ່ຫຼາຍເທື່ອ. ເນາະ ໂອ້ຍ ກູຊິຫາເງິນໃຊ້ໃຫ້ເຈົ້າເດີລູກວ່າ ໃຫ້ໄດ້ເງິນກ່ອນວ່າ. ສົງສານນ້ອງໄດ້ແທ້. ລາວເມືອໄດ້ຫັ້ນ ລາວວ່າເຫັນໜ້າປູປາມາໃນ ກູເມືອໄດ້ແມ່ເພັນນະ. ປູປາກໍບໍ່ໄດ້ມາຫາເຈົ້າເນາະ? ມາລະ ແຕ່ດົນແລ້ວ. ບໍ່ ມາໃໝ່ໆນະ ບໍ່ມາຕິ? ຍັງບໍ່ເຫັນຕິ? ມາ ມາບໍ່? ມາ ເທື່ອໜຶ່ງ ຈັກມື້ແລ້ວ? ໂອ້ ເຫິງເຕີບແລ້ວ ປະມານ 10 ມື້ແລ້ວເນາະ. 10 ມື້ ນ້ອງເມ ນ້ອງໄມ້ມາ. ມາລະເອີຍ ຈັກເອີຍຊິວ່າໄດ້ເນາະ. ຜົວເອົາມາກໍອຶດອັດຫັ້ນແຫຼະ. ອຶດອັດ ເອົາ ອຶດອັດ ບໍ່ມີເງິນໃນໂຕກໍໄດ້ເນາະ. ແລ້ວແມ່ຈະໄປຍາດນຳມືລູກນ້ອງບໍ່ໄດ້ໄດ໋ລະເອີຍ. ລູກມັນກໍສ່ວນສິດມັນແລ້ວ ມັນໃຫຍ່ແລ້ວເນາະ ວ່າບໍ່? ແມ່ນ. ເຂົາໃຫ້ມັນ ບໍ່ແມ່ນໃຫ້ເຮົາ. ແມ່ນ. ເຮົາຊິເອົາຂອງມັນຫຍັງແຫຼະນ້ອງເອີຍ. ແມ່ນ. ໂອ້ ຄືແມ່ຄົນອື່ນວ່າ ສ່ຳກູນີ້ ກູຍາດໄດ້ນາງເສຍເພັນ. ຂໍກູຢາກ 100 ລ້ານກໍຂອງມັນ ບໍ່ແມ່ນຂອງຂ້ອຍ ກໍວ່າ. ຂ້ອຍ 1000 ກີບກູກໍກິນ ມັນບໍ່ເທ່. ຂ້ອຍບໍ່ເຮັດ ເຈົ້າຖາມຜູ້ປ້າໂລດ ບໍ່ເຊື່ອເອື້ອຍນີ້. ເອື້ອຍແບບໂພຊື່ໆ ເອື້ອຍບໍ່ເອົາຂອງນ້ອງຫັ້ນ. ບໍ່ເຄີຍຍາດບໍ່? ບໍ່ພັນ. ເຫັນວ່າເອົາເງິນມາ ມາກູ ນີ້ ບໍ່ຕິ? ແບບເອື້ອຍໂພຊື່ໆ. ເລື່ອງເງິນເລື່ອງຄຳນີ້ ລູກບໍ່ໃຫ້ແລ້ວກໍແລ້ວໄປ. ລູກບໍ່ເຄີຍໃຫ້ໄດ໋. ໃຫ້ແຕ່ວ່າຊະນະເທື່ອ 100,000. ເທົ່ານັ້ນແຫຼະ ແຕ່ 100,000 ກໍຈ້າງລົດຂອງສ່ຽວຫຼອງມາເດ້ ມື້ນັ້ນເດ້. ໝົດເລີຍ 70,000 ພຸ້ນ ຫຼັງມາ 70 ແລ້ວກໍ 80 ກັບ 10 100,000 ເຫຼືອ 30 ບ່າວນ້ອຍລາວກໍຊື້ນ້ຳກິນເນາະ ຂອງລາວຢາກເນາະລະເອີຍ. ນັ້ນນີ້ແຫຼະເທ່ ກູລະບໍ່ຢາກມີຄອບຄົວ ບໍ່ຢາກມີລູກມານ້ອງເອີຍ. ເບື່ອທຸກເດ້ນ້ອງເອີຍ ເບື່ອໜ່າຍແລ້ວ. ເບື່ອຊີວິດບໍ່? ເບື່ອແລ້ວ ແຕ່ເຮົາຊິຖິ້ມໄປໃສລູກເນາະຫັ້ນ. ແມ່ນ ແລ້ວມັນຖິ້ມໄປແລ້ວມັນຊິຢູ່ນຳໃຜລະແທ້? ແມ່ນ. ກໍໃຫ້ມັນຂໍທານກິນບໍ່ ບໍ່ນະ ເອື້ອຍຄິດໃນໃຈເອື້ອຍ. ໂດຍ ຊິອົດເອົາກ່ອນວ່າປີໜ້າຊິໃຫ້ຜູ້ປ້າເບິ່ງວ່າ. ພໍໄດ້ຢູ່ນ້ອງເອີຍ ເງິນຄຳໄປຫາກໍໄດ້. ເຮົາແກ່ໂຕ ເຮົາກໍຖຽງແລ້ວເດ້. ໄປກໍຕັ້ງໃຈຫາເງິນຫາຄຳແຫຼະ ໄປຫາໄທກໍ ສຳຫາເງິນແມ່ນຢູ່ຫານ້ຳໄມ້ນ້ຳມັນໄດ້ຫຼາຍກໍຊິກະບໍ່ກຸ້ມຕົວເອງກໍຊິຢູ່ໄປ. ກະວ່າບໍ່ມີແລ້ວກໍໄປນ້ອງເອີຍ. ຈົນ FC ຊິເວົ້າໃສ່ແລ້ວ ເອົ້າ ເຮືອນເຮັດໃຫ້ຫຼັງໃຫຍ່ມັນປະວ່າແລ້ວ. ເອີ ລະວ່ານັ້ນນະ ກໍຢູ່ ກໍນ້ອງຢູ່ເດ້ລະເອີຍ. ໃຫ້ລູກຢູ່ ນ້ອງຢູ່ກໍຈະມາຢູ່ ບັດເຮົາມາກໍຢູ່ ແມ່ນບໍ່ ແບບເຮົາມາກໍຢູ່ນີ້. ຢາກນອນໃສກໍຢ່າມັນ ຄົງເຮົາມີເຮືອນແລ້ວເດ້. ເພິ່ນຈະວ່າໄດ້ກໍຢ່າເພິ່ນ ບໍ່ໄດ້ວ່າຫຍັງລະເອີຍ. ບໍ່ໄດ້ຄິດຮ້າຍເພິ່ນບໍ່? ບໍ່ໄດ້. ເລື່ອງເອື້ອຍໝູ່ນັ້ນເພັນນີ້ ສະບໍ່ໜັກແໜ້ນເດີ ເອື້ອຍບໍ່ສົນໃຈຫຍັງໝົດ. ໃຜຈະວ່າຂໍໂທດນຳຫຼາຍພວກ ເວົ້າບໍ່ລອດ ເອື້ອຍບໍ່ສົນໃຈ. ໂດຍ. ບໍ່ແມ່ນຄືຈະມາກຸ້ຍແມ່ນໃນຫຼັງນີ້. ຜົວນີ້ກໍຜົວບໍ່? ຜ່ານໄປແລ້ວວະ ແລ້ວໄປເນາະ ເຮົາກໍຊິເວົ້າອີຫຍັງ. ໂດຍ. ເພິ່ນເວົ້າໃຫ້ດີແຫຼະ ມີເຮືອນຢູ່ກໍແມ່ນຄວາມເພິ່ນ ເພິ່ນເຮົາບໍ່ມີເງິນໃຊ້ເນາະ ກໍບໍ່ໄດ້ປະໝາດເພິ່ນ ເພິ່ນເຮັດໃຫ້. ໂດຍ. ຄວາມຢູ່ຄວາມກິນນະເດ້ນ້ອງເອີຍ ຊິມາແຕ່ໃສ? ຄັນບໍ່ຫາກໍບໍ່ໄດ້ແມ່ນບໍ່? ເຮົາໄດ້ຈັ່ງໃດເຮົາກໍກິນຈັ່ງນັ້ນເນາະ. ໂດຍ. ຖ້າເພິ່ນໃຫ້ກໍສາທຸ ເພິ່ນບໍ່ໃຫ້ແລ້ວກໍແລ້ວ. ບໍ່ໄດ້ວ່າຫຍັງເອື້ອຍນະ. ກໍສູ້ໆໄປຫັ້ນແຫຼະ ຄ່ອຍເຮັດຄ່ອຍຫາໄປ ເກັບ ເຂົາວ່າຊິໄປໄທໄປຫຍັງກໍເພື່ອພຸ້ນກໍໄດ້ແຫຼະປີໜ້າ. ບັດກໍບໍ່ໄດ້ແພງເດ້. ເທົ່າໃດ ລ້ານກວ່າບໍ່? ເອີ ປະມານນັ້ນແຫຼະ ເຮັດ ໄປໃໝ່ຊື້ຢູ່ຊື້ກິນເດ້ເນາະ. ອ້າວ ບັດເຊົ່າຫ້ອງຢູ່ເດ້. ຫ້ວຍ ກໍຫາໝ່ອງໂຕໃດ ໝ່ອງເພິ່ນນັ້ນລ້ຽງເຂົ້າ ມີບ່ອນຢູ່ໃຫ້ຟຣີແລ້ວບໍ່? ນ້ຳບໍ່ແລ້ວ ບໍ່ ກິນສ່ວນໂຕເອງ ຢູ່ຫ້ອງເຊົ່າໂລດ. ຫ້ອງເຊົ່າຕົວເອງ. ມັນບໍ່ແພງດອກ 3-4 ພັນໜຶ່ງພຸ້ນ. ໂອ້ ມື້ໜຶ່ງ 400 ເດ້. 400. 400 ບັດຮ້ານອາຫານມັນກວ່າເນາະ ທຸກ ໃຄຢູ່ດອກ ໄປໄດ້ຮອດ 400 ໂລດນະ. ໄດ້ໂລດແຫຼະ 400 ແລ້ວ ຄົງຍ່າງໄປຖາມເອງໂລດເນາະ ຄົງເຄີຍຜ່ານໄປແລ້ວເນາະ ຢູ່ກຸງເທບນະ ແຕ່ນ້ອຍໆ ແຕ່ອາຍຸ 15 ພຸ້ນ. ປາກນ້ຳບໍ່ນີ້? ປາກບໍ່ນະແມ່. ເອີ ປາກນ້ຳ ແລ້ວກໍພູເກັດບໍ່ນີ້? ເອື້ອຍແຮ່ງເຄີຍໄປ ພູເກັດ ບັກມ່ວນໆນະ. ພັດທະຍາບໍ່? ເອີ ບໍ່ ໄປໝົດນະ. ອີຫຍັງແດ່ເຈົ້າເຄີຍໄປ ເລົ່າໜ້ອຍໃຫ້ FC ຟັງໜ້ອຍ ຕາມທີ່ເຈົ້າເຄີຍໄປຜ່ານມາ. ເອີ ປາກນ້ຳນີ້ມ່ວນເນາະ. ເອີ. ເທ່ເນາະ ບໍ່ ເມືອງໃຫຍ່ເນາະ. ເອີ. ແລ້ວກໍບາງກະປິເດ້. ບາງກະປິກໍໄປແລ້ວ. ໃກ້ໆກັນກັບປາກນ້ຳນະ. ໃກ້ກັນ. ຂີ່ລົດໄປສອງຄົນກັບສ່ຽວນະ ຜູ້ໜຶ່ງ 300 ເນາະ. ໂອ້ຍ ມັນເປັນອັນນີ້ແທ້ ພາຍກະເປົາເອື້ອຍນັ້ນ ເອື້ອຍນະເພັນນັ້ນ. ໃສ່ເສື້ອໃສ່ເທື່ອນະແທ້ ໃສ່ສະເກີດນີ້ເອື້ອຍນະ. ມັນກໍງາມນັ້ນແທ້. ມີບໍ່ຮູບເລີຍນີ້? ບໍ່ໜ້າຊິເປັນ ຢູ່ໃນເຮືອນພຸ້ນ. ຢູ່ເຮືອນພຸ້ນ. ໃສ່ສະເກີດແທ້ໆ ແລ້ວກໍໃສ່ສົ້ນສູງສີຂາວເນາະ. ບໍ່ໜ້າຊິເປັນອັນນີ້ເນາະແທ້ເນາະ. ບໍ່. ແລ້ວກໍພາຍກະເປົາສີແດງໜ່ວຍໜຶ່ງ 800 ບາດພຸ້ນ. ໂອ້ ທາງເຂົາອຸນັ້ນ ສ່ຽວນະ ຊື້ຫຍັງກໍວ່າແພງນະ ຊິແມ່ນບໍ່ໄດ້. ໂອ້ຍ ຂ້ອຍບໍ່ໄດ້ຢ້ານແພງກໍວ່ານະ. ເຈົ້ານັ້ນ ເຈົ້ານັ້ນຕິດເທຣນບໍ່ ຫຼືວ່າຈັ່ງໃດ? ເອີ ເພັນເດ້ເອື້ອຍນະ. ເອີ ເອີ. ແລ້ວກໍພາຍກະເປົາສີແດງໜ່ວຍລະ 800 ແລ້ວເກີບກໍຄູ່ໜຶ່ງ 300 ເນາະ. ແລ້ວກໍໃສ່ສະເກີດພີ້ ໃສ່ດຽວພໍ ແລ້ວກໍໃສ່ຄຳໄດ້ສອງສີ່ໜ່ວຍແທ້. ປາໂທ້. ເອີ ບໍ່ໜ້າຊິ ບໍ່ແມ່ນໄດ້ວ່າເປັນໂສດເລີຍໃນຫ້າງນະ. ຕອນນັ້ນນະບໍ່? ສາວນາງສາມຄົນແຫຼະ ໜຶ່ງ ຕອນນັ້ນອາຍຸຈັກປີຕອນ? ໂອ້ ຫາກະ 22 ນະ. 22. ເອີ. ປິງໆເລີຍ ໄດ້ລູກສາມຄົນຍັງງາມເສີຍນະ. ໃສ່ສະເກີດໂຊຂາເລີຍຕິ? ງາມ ມັນບໍ່ໄດ້ດຳ ມັນຊິໄດ້ເທ່ ຄົນງາມຢູ່ແລ້ວເນາະເອື້ອຍນະ. ມັນວ່ານ້ອງກຸກກີ້ບັກໃຫຍ່ໆຫາ. ໂອ້ ງາມເດ້. ຖ່າຍເບິ່ງເຊິ່ງເລີຍຕິ? ງາມເດ້ ຄົງຫຸ່ນເອື້ອຍໄປປຽບເດ້ເນາະ ແຕ່ເຊື້ອສາຍເອື້ອຍຕ້ອງແບບນີ້ຄູ່ຄົນເນາະ. ແຕ່ຖ້າເບິ່ງເດີ ສາວຜູ້ປ້ານີ້ກໍ ດຽວນີ້ກໍຜຶງວ່າພີ້ແຫຼະ ຜູ້ປ້າ ຍັງຜຶງນະ. ເນາະ ຄົນເຮົາເຂົາແບບງາມນີ້ເດ້ເທ່ ຄົນເຮົາ ບໍ່ ຍັງຜຶງນະ. ອັນນີ້ແຫຼະ ຊ່ວງທ້າຍ. ແບບຊິຜຶງ ແບບເອື້ອຍໂລດນະ. ດຽວນີ້ຍັງບໍ່ໄດ້ຜຶງບໍ່ດຽວນີ້? ຜຶງແລ້ວ. ຜຶງແລ້ວ. ຈະເຫັນເລີຍບໍ່? ເອີ ລາວກໍແບບເອື້ອຍເລີຍນະ ສະນາງ ເຈົ້າກໍເບິ່ງຄັກໆນະ. ເອີ. ໄປນຳກັນ ເຂົາເຈົ້າວ່າເອື້ອຍເດ້ ຂ້ອຍນີ້ເອື້ອຍນັ້ນເນາະ ເຂົາວ່າ. ເອີ. ບໍ່ໄດ້ແມ່ນ ກໍວ່າລູກຂ້ອຍນີ້ ໂອ້ ກໍຍັງບໍ່ຄືກັນແທ້ວ່າ. ກໍເບິ່ງຜູ້ປ້າກໍເຈົ້າ ຜູ້ປ້າກຳລັງຜຶງຕອນນີ້ເນາະ. ຫາກໍ 15 ແລ້ວເດ້. 15 20 ປີຍັງຜຶງຄັກເລີຍຕິ. 16 17 ກໍ ຜຶງແລ້ວເນາະ. ເຊື້ອສາຍໃຫຍ່ເດ້ທາງເຮືອນພຸ້ນ. ເອີ ເອື້ອຍມັນສອງຄົນຈະໄປເຫັນບໍ່ ທາງມາຜູກແຂນຢູ່ເຮືອນ. ມີແຕ່ເອື້ອຍມັນບັກງາມໆໜຶ່ງ. ຊ່ວງນັ້ນກໍຜຶງຢູ່ເຮືອນບໍ່ ຊ່ວງນັ້ນ? ໂອ້ຍ ຜຶງທຸກຄົນ. ຜູ້ບ່າວເຫັນກໍມັກຫຼາຍເນາະ. ລີບຫຼາຍກໍຄືຊິມັກບໍ່ເທ່. ແມ່ເຈົ້າກໍຜຶງບໍ່ ແມ່ເຈົ້າ? ພົດຢູ່ທາງອີ່ແມ່ບໍ່ຢາກຜຶງປານໃດ ທາງເຊື້ອສາຍທາງພໍ່ກໍນະ ແຕ່ມີແຕ່ຄົນໃຫຍ່ເດ້. ເອີ ເອີ. ມີແຕ່ຄົນຮຶກໆນະ ເຊື້ອສາຍເຂົາ. ເອີ ຄັນລຸ້ນຊຸມເຈົ້ານີ້ຜຶງເບິດ. ເອື້ອຍເຫັນຂ້າງໃນ ອັນນີ້ນີ້ກະບອງເນາະ. ແກ້ມບອງ. ຂາຍບໍ່ເງິນ ເພິ່ນເສຍໄປແລ້ວເນາະເອີຍ. ເອີ ເອື້ອຍເຈົ້ານະບໍ່ ແກ້ມບອງນະ? ແກ້ມບອງກໍມີເຮືອນເວລາສອງຊັ້ນເນາະ ສອງຫຼັງ. ເອີ ຕາຍປະເຮືອນເດ້. ເອີ ລູກສາວມັນກໍສອງຄົນກໍມີແຕ່ອີ່ເພິ່ງໆ ມັນນະ ບໍ່ແມ່ນເວົ້າຍ້ອງດອກ. ເສຍສາຍປານນັ້ນນ້ອງເທ່ເອີຍ. ເອີ. ບໍ່ວ່າງາມດອກ. ມີແຕ່ຄົນເພິ່ງໆ. ແບບມີແຕ່ຄົນໃຫຍ່ໆນະ ຄ້າຍໃຫຍ່ຫັ້ນນະ ເວົ້າງ່າຍ ແບບວ່າໃສ່ຫຍັງກໍງາມເດ້ ແບບສະໂພກວ່າຊັ້ນຊະ ແຕ່ເຮົາກົມໆຢູ່ ແຕ່ເຮົາຄົນແບບນັ້ນເນາະ ດຽວ FC ຊິເຂົ້າໃຈຜິດວ່າມັນຫຍັງເພິ່ງໆ ແລ້ວກໍໄປກ່ຽວເຂົ້ານຳສ່ຽວສັນເນາະ ແລ້ວຜູ້ຊາຍນຳຜົວເຂົາເຈົ້າວ່າ ສຽງມັນ ທ້ວງເອື້ອຍເດ້ ຂ້ອຍລະບໍ່ເຄີຍເຫັນເຂົາເຈົ້າ ຂ້ອຍລະອາຍເນາະ ເຂົາວ່າຍ່າງເຂົ້າມາໄປແລ້ວກວ່າວ່າ ຍ່າງເຂົ້າມາໃກ້ໆ ຂ້ອຍກໍນາງວ່າເພິ່ນຊິພຸ້ນກິນເບຍກັນເນາະ ຕົບກົ້ນປົວບໍ່ ຂ້ອຍກ່ຽວເຂົ້າ ບໍ່ຊິກ້າບາຍເອື້ອຍ ບໍ່ ດຽວຕົບກົ້ນ ບໍ່ ຊິເພິ່ນແຍງເອື້ອຍເດ້ ເດ້ ສ່ຽວທັງສ່ຽວສັນວ່າ ສ່ຽວ ເພັນ ເພັນ ເບິ່ງແດ່ ເຂົາແນມກັນວ່າ ໂອ້ຍ ຢ່າຫົວມັນແຫຼະ ກໍນີ້ນ້ອງເທ ບໍ່ແນມກັນແລ້ວກໍໄດ້ຕິ ບໍ່ມີດອກນ້ອງເອີຍ ສ່ຳຜົວເຂົາຈະໄປວຸ່ນວາຍ ຂ້ອຍຊິວຸ່ນວາຍນະ ຜົວເຂົາສອງຄົນກໍງາມໃດ ຫຼໍ່ຢູ່ ເຂົາກໍປະມານສ່ຳກັນກັບເອື້ອຍນີ້ແຫຼະ ຄືຊິແຊບ ຄືຊິປ່ຽວເນາະ ເຈົ້າຕະກີ້ເນາະ ອ້າວ ຂ້ອຍໄດ້ລູກສີ່ຄົນແລ້ວໄດ໋ຫາ ລະຫວ່າງບັກນາວກັບເຈົ້າ ອັນໃດປ່ຽວກວ່າກັນ? ຄືຕອນນັ້ນ ປານນັ້ນ 22 ປີຍັງງາມຢູ່ເນາະ ເຈ້ເນາະ ເດ້ 22 ປີກຳລັງເອົາແລ້ວ 22 ປີ ອ້າວ ກໍໄດ້ລູກສີ່ຄົນແຫຼະໄດ໋ ສີ່ຄົນບໍ່ 22 ປີ ໂອ້ ບັກຫຳນີ້ກໍ 23 24 ແຫຼະ ຕູ້ລູກຕູ້ກົກເລີຍກໍຍິງເນາະ ຖ້າມັນບໍ່ຕາຍກໍ 30 ແລ້ວ ຂອງຂ້ອຍເອົາຜົວແຕ່ນ້ອຍພຸ້ນເນາະ ສະແດງວ່າເຈົ້າໄດ້ລູກແຕ່ນ້ອຍນີ້ຊັ້ນ ແຕ່ອາຍຸສ່ຳອີປູບານີ້ ຂ້ອຍເອົາແລ້ວ ເຈົ້ານະ 15 ຢູ່ສະຫວັນເລີຍ 15 ປີ 15 ປີ ຂ້ອຍຫາກໍໄດ້ສີ່ຄົນ ບັດນີ້ໄດ້ລູກຕອນຈັກປີບັດນີ້ ແລ້ວມາໄດ້ລູກຜົວໃໝ່ຕົວນີ້ ສະນາງກໍ 18 ສະນາງກໍ 17 ເນາະ ສະນາງປູປ້ານີ້ກໍ 15 ແລ້ວເດ້ ແລ້ວບ່າວຫຳນີ້ກໍ 12 ແລ້ວເດ້ ອັນນີ້ ຜູ້ເນາະ ເທວ່າກໍແປວ່າ ປ່ຽວແຮງນີ້ເນາະ ຄູ່ມື້ນີ້ ໄດ້ຍິງເດ້ລະເອີຍ ຜົວເອົາໂລດ ເອົາມາ ແຕ່ວ່າຊິມີປັນຍາລ້ຽງ ວ່າມີແຕ່ເອື້ອຍເອງລ້ຽງ ດຽວນີ້ກໍຍັງແຊບຍັງອັນນັ້ນຢູ່ເດ້ ດຽວນີ້ກໍໄດ້ ເຖົ້າແລ້ວ ບໍ່ໄດ້ວ່າ ສ່ຳນີ້ແຫຼະ ຄົນ 30-40 ຊິເຖົ້າ 30 ບໍ່ເຈົ້ານະ ສ່ຳອຸແຫຼະ ສ່ຳກັນບໍ່ ສ່ຽວອຸຍັງລຸ້ນນ້ອງກໍໄດ້ ລຸ້ນນ້ອງບໍ່ລາວນະ ຕອນຂ້ອຍສ່ຽວ 22 ສ່ຽວຫາກໍ 18 ນະ ເຈົ້າກັບໝູກຈັນໃຜລຸ້ນເອື້ອຍລຸ້ນນ້ອງ? ໂອ້ຍ ຂ້ອຍແຫຼະຊິນ້ອງກວ່າມັນ ເຈົ້ານ້ອງບໍ່? ໂອ້ຍ ລຸ້ນສ່ຳສ່ຽວບ່ອນຫ້ອງເຈົ້າພຸ້ນ ມັນ 40-50 ແຫຼະ ມັນກໍກ້າວ່າເວົ້າຊິຂ້ອຍເນາະ ລາວກໍບໍ່ໄດ້ມາຫາເຈົ້າບໍ່? ມາແຕ່ຢາມ ເອົ້າ ຄືວ່າ ໂອ້ຍ ມຶນຕີນແດ່ບັດນີ້ ຄືວ່າອັນ ຊິມາຫາເຈົ້າຫວາ? ມາຕອນໃດ? ຮະ? ມາຕອນໃດ? ເອົ້າ ເພິ່ນວ່າຊິໄປຫຼິ້ນນຳອັນຍາຍເພັນຫວາ? ມັນເຄີຍມານີ້ຫາ ມາບໍ່? ຄົງມັນຖີບລົດຖີບມາວ່າงั้ນ ມາຢູ່ຢາມໆແຫຼະ ບໍ່ໄດ້ວ່າຫຍັງມັນດອກ ສ່ຽວ ນ້ອງມັນເສຍກໍເສຍ ຜົວມັນດີຢູ່ໄດ໋ ໂດຍ ຜົວລາວເມືອບ້ານດຽວນີ້ນະ ເຕ້ຍໆດອກນະ ເຕ້ຍບໍ່ຜົວລາວ? ເຕ້ຍດອກ ກໍຍັງໜຸ່ມສ່ຳຊຸມເຈົ້ານີ້ນະ ແກ່ກວ່າຊຸມເຈົ້າໜ້ອຍໜຶ່ງນະ ລາວ 30 ຊຸມເຈົ້າຍັງນ້ອຍຢູ່ເນາະ 30 ນີ້ແຫຼະ ໂດຍ ໂອ້ ຍັງນ້ອຍເດີຜົວມັນນະ ຫຼໍ່ຢູ່ປະເລີຍ ບໍ່ມັກແບບນັ້ນເດ້ ບໍ່ມັກສະເປັກແນວນັ້ນ ມັກຫຸ່ນໆ ປ່ຽວໆ ນັ້ນ ສະໝັກຫັ້ນນະ ເຮົາສູງມັນຊິເອົາຕ່ຳຄືກັນກໍບໍ່ໄດ້ ມັນຕ້ອງເອົາສູງກວ່າເຮົາອີກຕິ ໂດຍ ໃຊ້ລູກເຈົ້າໄປໃສພຸ້ນນະ? ຢູ່ໃນເຮືອນເຖົ້ານະ ໂອ້ ແລ້ວມັນກໍມາ ນ້ອງມັນເຮັດຫຍັງໄດ້ລະເອີຍ ຄົນພື້ນເອື້ອຍກໍບໍ່ຢາກໃຫ້ເຂົາແບກເດ້ ເຂົາຍັງນ້ອຍເດ້ ເອື້ອຍເຮັດເອງ ຮັບຜິດຊອບເອງ ໂດຍ ເປັນຫຍັງ? ເອົາ ໂອເຄ ບັດນີ້ຈົບຄລິບບັດນີ້ເດີ ດຽວເອົາຂະໜົມມາຝາກກ່ອນ ຊື້ຂະໜົມມາຝາກ ມາພີ້ກໍໄດ້ເອີຍເພັນ ພຸ້ນນະ ອີ່ຫຍັງກໍ ລັກກີ້ເຫັນບໍ່? ເອີຍເນາະ ໂອ້ໂຫ ເປັນເພງອີ່ຫຼີເນາະ ໝາເຈົ້າບໍ່ ຫຼືວ່າໝາໝູ່ເຈົ້າ? ໝາຂ້ອຍເນາະ ໝາໝູ່ກໍມາເດ້ ຫຼືວ່າໝາເຈົ້າ? ເອົາ ເຂົາໃຫ້ຂ້ອຍນີ້ ກໍວ່າຂອງຂ້ອຍ ບໍ່ ຊິເອົາໃຫຍ່ໆເດ້ ເທື່ອມີເຂົ້າກິນເທື່ອເນາະ ໄດ້ຈັກຊອບ ບໍ່ໄດ້ຫຍັງມາຝາກ ໄດ້ຂະໜົມນະມາຝາກ ມີຂະໜົມນີ້ແຫຼະຈັ່ງງາມຈັ່ງສວຍ ບໍ່ໄດ້ ບໍ່ກິນ ເອົາໃຫ້ນ້ອງນະ ບໍ່ກິນບໍ່? ເຮົາຊື້ມາມື້ນັ້ນເຈົ້າກໍບໍ່ໄດ້ກິນບໍ່? ຢາກຊີ້ນເດ້ ຢາກກິນຊີ້ນ ຊີ້ນຫຍັງ? ຄືຊິລວຍນະ ຊີ້ນຫຍັງ? ເອົ້າ ກໍຢາກກິນຊີ້ນໝູເນາະ ຊີ້ນໝູ ເອີຍ ດຽວກໍມີເດ້ ຄົວໆ ກິນເດ້ ຄົວໆ ກິນ ຄົວໄດ້ໃສ່ຜັກຫຍັງ ເບິ່ງ ພາມາເບິ່ງບ່ອນນອນເພິ່ນກ່ອນ ເປັນຈັ່ງໃດ? ກູໄດ້ແຕ່ດຽວ ໄປທີ່ທານກໍໄປຂຶ້ນໄປນອນນຳເຖົ້າ ມາແລ້ວ ມາແລ້ວ ສະບາຍດີລະ ໄດ້ເລື່ອຍມາແທ້ບາດນີ້ ໂອ້ ມາແລ້ວເນາະ ມາເດ້ ໂອ້ຍ ນອນໝ່ອງເກົ່າຢູ່ເນາະ ເຈົ້າກໍພໍຫາແນວມຸງເດ້ດອກ ຊິໄປນອນໃສເນາະເອີຍ ໄປນອນໃສ ຢູ່ກິນສະບາຍ ເຂົ້າບໍ່ນີ້ນະ? ໜຶ້ງແລ້ວ ໜຶ້ງແລ້ວ ປ້າດ ເພິ່ນແທ້ດິ ມັນຍັງ ເຈົ້າບໍ່ໄດ້ມີຕິບເຂົ້ານະນີ້ນະ ຄືບໍ່ເອົາມາໃສ່ແຕ່ເຮືອນພຸ້ນ ຕິບເຂົ້າໜ່ວຍດຽວບໍ່? ປາ ມັນກໍກະແດງໝົດແລ້ວ ບາດນີ້ແຫ້ງໝົດມື້ນີ້ພຸ້ນ ຈັກມື້ນີ້ນະ? ຫາກະໜຶ່ງນຳລົມຖືກໄດ້ແທ້ ເອີ ຫອມເນາະເຂົ້າເນາະ ເຂົ້າໃໝ່ ເຮັດກະບາບກະເບາະອີ່ຫຼີເນາະອັນນີ້ ລຳບາກເອີ ໂອ້ຍ ກິນເຂົ້າກັບຜັກກະເດົາ ເພິ່ນງິ້ວໜອກງິ້ວໜາມກໍມີ ໝົດເງິນແລ້ວ ຊື້ເຂົ້າໝົດລະ ໝົດເງິນແລ້ວຕິ ເງິນ 50 60 ມາແລ້ວ ຂາຍຖ່ານມາ ອັນເຫັນບໍ່ ອັນເຄສໂທລະສັບອ້າຍ ເອີ ເຫັນຢູ່ບໍ່? ແລະ ຢູ່ໃນໃສເຫັນນະລູກ ເບິ່ງໄປໃຫ້ ເອົາມາໃຫ້ນັ້ນນີ້ ລືມມານະພີ່ນ້ອງ ແກະລົດ ເມືອລົດ ອ້າວ ວະ ລືມເຄສໂທລະສັບ ເຫ່ຍໃສ່ເດ້ວະ ມາໃສ່ອັນເຮືອນໄອ້ເພັນ ອັນບັກໄອ້ເພັນຢູ່ ຄືວ່າ ອ້າວ ເຈົ້າເຫັນວ່ານີ້ຂອງອ້າຍວະ ບໍ່ແມ່ນມາ ອ້າວ ເຈົ້າບໍ່ໄດ້ເກັບໄວ້ບໍ່ຊະ? ເອົ້າ ແພງນະ 500 ປາຍ ໂຕເທໄປເຈົ້າມາໃນເຫ່ຍ ເຈົ້າມາໄປຈັກ ເຮົາຈອດໃນນີ້ລົດມັນນະ ມັນບໍ່ມີຢູ່ອັນລາວເຮົາ ເອີ ເຮົາຕ້ອງສັ່ງຈາກຈີນເລີຍ ໂອ້ຍ ສັ່ງຈາກຈີນໂດຍຕົງ ຈະໄປໃສໂນ່ ເຫັນຢູ່ດຳໆ ໄດ້ແທ້ ເອີ ໂອ້ ເຄສໂທລະສັບຫາຍາກເດ້ ຍັງຈະໃຊ້ນີ້ບໍ່? ໃສ່ກໍມັນຊິຂາວຕາກແດດ ເພິ່ນໄດ້ຂາວຢູ່ນີ້ ໃຜຂາວ? ເຈົ້າໄດ້ງາມ ບໍ່ໄປ ເຮົາດຳ ດຳ ເຈົ້າບໍ່ໄດ້ເກັບໄວ້ບໍ່ຊັ້ນນະ? ເຂົາເກັບໄວ້ໃຫ້ຂ້ອຍໜ້ອຍຈັກເນາະ ເຈົ້າມາໄປຈັກຊະ ໝາກຍັງຫຶງຕິງ ບໍ່ເຫັນຊ້ຳບາດນີ້ ເສຍດາຍເດ້ ເຄສໂທລະສັບຂ້ອຍ ບໍ່ຈັກວ່າຂອງປອມ ບໍ່ຈັກວ່າຂອງແທ້ ປ້າ ຊື້ແພງແທ້ 590 ບາດ ອັນໜຶ່ງສອງສາມແສນ ເຮົາຊື້ ມັນເປັນເຄສໂທລະສັບຂອງແທ້ ຂອງຈາກຈີນເດ້ ໃຫ້ກະຈົບກ່ອນເນາະ ຈັ່ງຊິເວົ້າກັນກັບເອື້ອຍນັ້ນເພັນເນາະ ໂດຍ ໂດຍ ໂອເຄ ໃຫ້ເຈົ້າຄລິບກ່ອນເດີ ເດີ ສະບາຍດີ FC ເພິ່ນແດ່ ສະບາຍດີ.